ປ່ຽນລະຫັດຜ່ານເຟສບຸກເນາະ ຂອງເຮົາ. ມາເລີ່ມກັນເລີຍ. ຂັ້ນທຳອິດໃຫ້ເຮົາເຂົ້າໄປທີ່ເຟສບຸກຂອງເຮົາເນາະ, ເຂົ້າຄລິກເຂົ້າໄປເລີຍ. ນີ້ຈະເປັນໜ້າເຟສບຸກຂອງເນາະ. ເມື່ອເຂົ້າມາແລ້ວ ເຂົ້າມາທີ່ສາມຂີດທາງເນາະ. ເມື່ອເຂົ້າມາແລ້ວໃຫ້ເຮົາເລື່ອນລົງມາເນາະ, ບ່ອນທີ່ຕັ້ງຄ່າລະບົບສ່ວນຕົວເນາະ, ແລ້ວຄລິກເຂົ້າໄປທີ່ມີຮູບຄ້າຍຮູບຄົນເນາະ. ມັນຈະອາຊາຍເນາະ. ມັນເຂົ້າມາໜ້ານີ້ແລ້ວ ໃຫ້ເຮົາຮັກສາຄວາມປອດໄພການເຂົ້າສູ່ລະບົບເນາະ, ຄລິກເຂົ້າໄປ ແລ້ວກໍເລື່ອນລົງມາເນາະ. ຈະມີບ່ອນວ່າປ່ຽນລະຫັດຜ່ານເນາະ, ຄລິກເຂົ້າໄປ. ອັນນີ້ມັນຈະເປັນໜ້ານີ້ເນາະ. ຊ່ອງທຳອິດໃຫ້ເຮົາໃສ່ລະຫັດຜ່ານປັດຈຸບັນຂອງເຮົາເນາະ, ແລ້ວກະຊ່ອງທີສອງໃສ່ລະຫັດຜ່ານໂຕໃໝ່ເຮົາທີ່ຈະປ່ຽນເປັນລະຫັດຜ່ານໃໝ່ເນາະ, ແລ້ວກະທີສາມ ເປັນຊ່ອງທີສາມ ລະຫັດຜ່ານໃໝ່ເນາະ. ນີ້ເຂົາເຈົ້າຈະໃສ່ລະຫັດຜ່ານ ຊ່ອງໜຶ່ງເຮົາຈະໃສ່ລະຫັດຜ່ານໂຕເກົ່າຂອງເຮົາເນາະ. ໃນຊ່ອງທີສອງໃໝ່ເນາະ, ເຮົາຈະໃສ່ລະຫັດຜ່ານໂຕໃດ ໂຕລະຫັດຜ່ານໃໝ່ຂອງເຮົາເນາະ, ເຮົາຄລິກ ເຮົາໃສ່ເລີຍເນາະ. ທີສາມກໍໃສ່ລະຫັດຜ່ານໂຕໃໝ່ເນາະ, ໂຕທີ່ເຮົາຕັ້ງໃໝ່ເນາະ, ທີດຽວເນາະ, ໃສ່ໂຕດຽວກັນ. ເມື່ອໃສ່ສຳເລັດແລ້ວ ເຮົາກໍບັນທຶກການປ່ຽນແປງເລີຍເນາະ. ບ່ອນນີ້ຄືບ່ອນສຳຄັນເນາະ, ໃຫ້ເຮົາຕິກບ່ອນໂຕທາງເທິງເນາະ, ອັນຕິກໂຕທາງເທິງນີ້ເນາະ. ເວລາປ່ຽນແລ້ວເຮົາຕ້ອງຕິກໂຕທາງເທິງນີ້ ແລ້ວກະກົດດຳເນີນຕໍ່. ພຽງເທົ່ານີ້ແລ້ວເຮົາກໍສຳເລັດແລ້ວເນາະ.